ໜຶ້ງ ສົດນ້ຳທຸກຄົນ. ເອົາ ລໍລຸ້ນນຳກັນວ່າໜຶ້ງສົດນ້ຳມັນຊິເປັນແນວໃດເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ ບໍ່ວ່າແຕ່ຊິເປັນພາຍໃນ ແລະ ຕ່າງປະເທດເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ໄພລິນຄົນຫາກິນຄືເກົ່າທຸກຄົນ. ເອົ້າ ກະຄືເຮົາມາຢູ່ປ່ານີ້ກະສາມຄືນສີ່ມື້ແລ້ວ ມື້ນີ້ເປັນມື້ທີສີ່ແລ້ວທຸກຄົນ. ແຕ່ວ່າມື້ທີສີ່ນີ້ເຮົາຊິໄປໃສ່ກັບຫຼັກ ແລ້ວກະກັບບ້ານນະມື້ນີ້. ນີ້ ເຮົາໃສ່ກັບຫຼັກ ໄປຜູ້ດຽວນາຍພານເອງ ສ່ວນພານໃຫຍ່ເພິ່ນກະຊິໄປອີກທາງໜຶ່ງກັບພານທ່ຽງເນາະ. ບໍ່ໄປບໍ່ເພື່ອນລັກຈ້ະ. ເພື່ອນລັກບໍ່ໄປ ເພື່ອນລັກ ເພື່ອນລັກເອົາໄປແລ້ວກະຊິຫັກຫຼັງ ເພື່ອນ ໜ້ອຍຊິນຳຫາກັນອີກ. ຫັ້ນແຫຼະ ເຈົ້າວ່າ ຫັ້ນນີ້ ໄປຄົນດຽວລະດີ. ເພື່ອນລັກນີ້ຈອມເຈົ້າເລ່ໜັກເດ້. ຢາກຊິເວົ້ານຳເພື່ອນ ເຈົ້າ. ໂອ້ ເອົ້າ ນີ້ ພານທ່ຽງເພິ່ນກຽມ ບໍ່ໄດ້ກິນບໍ່ເປັນຫຍັງ. ເຮັດຈັ່ງໃດ ທາງບ້ານກະຄິດຮອດເມຍ ຄິດຮອດເມຍ. ທາງພີ້ກະຄິດຮອດບັກເວີ. ເອົ້າ ເລືອກເອົາ ລະຫວ່າງເມຍກັບບັກເວີ. ໄປທຸກຄົນ ບາດນີ້ວ່າຊິອອກໃຕ້ຕາມື້ຄືນນີ້ກະບໍ່ໄດ້ໄປທຸກຄົນເອີຍ ຝົນຕົກເບິດຄືນສອດແຈ້ງເລີຍ. ໂອ້ ບໍ່ຈັກຫຼາຍ ຖືວ່າມາງວດນີ້ກະຫາກິນລຳບາກອີ່ຫຼີທຸກຄົນເນາະ. ເອົ້າ ເປັນຈັ່ງໃດກະໃຫ້ອົດເບິ່ງອົດຊົມກັນໄປກ່ອນເນາະ ຊາມມັນໂຊກມັນໝານນະ. ຕອນເຊົ້ານີ້ກະຍັງມືດໆຢູ່ເດ້ ຟ້າຝົນນີ້ ແຕ່ວ່າກະຄືນາຍພານວ່າແຫຼະ ກະຊິໄປຫາໃສ່ກັບຫຼັກໄວ້ເນາະ. ກັບຫຼັກນາຍພານກະບໍ່ຫຼາຍດອກ ສອງຫຼັງນະ ສາມກັບສາຍສະລິງ ສ່ວນພານໃຫຍ່ເພິ່ນກະເອົາສາມຫຼັງເນາະ. ມີແຕ່ວ່າຖ້າເຮົາມີເງິນມີຄຳ ເຮົາຈັ່ງຊິຊື້ມາເພີ່ມອີກນະ. ຕອນນີ້ຍັງຂາດເງິນຫຼາຍທຸກຄົນ. ເຂົ້າໜ້າຝົນນີ້ກະຖືວ່າຮອດລະດູໃສ່ກັບຫຼັກໄວ້ແລ້ວນະ. ເຮົາໃສ່ປັບຝົນຕົກມາມັນກະລ້າງກິ່ນເຮົາອອກ ຫຼືວ່າໝູມັນກະທ່ຽວມາ. ຖ້າເຮົາໃສ່ຍາມແລ້ງ ຫຼືວ່າຝົນບໍ່ຕົກນີ້ ເຮົາໃສ່ໄວ້ມັນກະບໍ່ມາເດ້ທຸກຄົນເນາະ. ຖືວ່າມັນກະໄປທ່ຽວທາງໃໝ່ ເພາະວ່າມັນມີກິ່ນເຮົາຢູ່ຫັ້ນ. ຖືວ່າຊ່ວງນີ້ນີ້ ຖ້າເຮົາບໍ່ໃສ່ກັບຫຼັກນີ້ ມັນກະຫາກິນຍາກແຫຼະທຸກຄົນ. ໝູມັນກະບໍ່ຫຼວງບໍ່ຫຼາຍຄືແຕ່ເກົ່າເນາະ. ຄືແຕ່ກ່ອນແຕ່ 2 ປີຫຼັງ 3 ປີຫຼັງ ໂອ້ຍ ຂະໜາດແຖວແຄມຖຽງນີ້ກະມີແຕ່ຮອຍໝູທຸກຄົນເນາະ. ລ່າແຕ່ກ່ອນ ຖືວ່າລ່າງ່າຍທີ່ສຸດ. ມາຊ່ວງນີ້ກະຫາກິນລຳບາກຄືທຸກຄົນເຫັນນະທຸກຄົນເນາະ. ຖ້າບໍ່ແມ່ນຍາມບັກບົກ ຫຼືວ່າບັກແຕ້ນີ້ກະໄລ່ກະຍາກນະໝູ. ຊ່ວງນີ້ກະມີແຕ່ວ່າໄປນັ່ງລັດທາງມັນກາງຄືນເນາະ. ຖ້າເຮົາບໍ່ນັ່ງລັດທາງກະຖືບໍ່ມີໂອກາດໄດ້ຍິງມັນນະ ບໍ່ມີໂອກາດພໍ້ມັນ. ນີ້ແຫຼະ ຄືເກົ່າຄືເດີມທຸກຄົນ. ກະເຮົາຊິໃສ່ອ້ອມແອ້ມບໍລິເວນພູມັນນີ້ແຫຼະເນາະ ເພາະວ່າກັບຫຼັກເຮົາກະບໍ່ຫຼາຍ ສອງຫຼັງນະ ແຕ່ວ່າກະຍັງບໍ່ທັນເຫັນທາງມັນທ່ຽວນະ. ນາຍພານກະຊິໄປຫາເລາະຫາເບິ່ງຫັ້ນແຫຼະ ຈັກຊິພໍ້ຢູ່ໝ່ອງໃດເນາະ. ເຮົາຍ່າງໄປນີ້ຕ້ອງຟັງລະຫັດມັນນຳເດ້ ເທື່ອວ່າໝູມັນຫາກິນໜໍ່ໄມ້ເນາະ ຫຼືວ່າມັນດຸດກິນໄສ້ເດືອນນະ. ເຮົາກະຊິຟັງໄປເລື້ອຍໆນີ້ທຸກຄົນ. ເນາະ ຫາທາງກໍບໍ່ພໍ້ບໍ່ເຫັນທຸກຄົນ. ໝ່ອງເກົ່າບ່ອນມັນຫຼິ້ນນ້ຳນະ. ນາຍພານກໍຊິຖິ້ມໄວ້ແຖວນີ້ແຫຼະຈັກອັນເນາະ ຫາວ່າມັນມາ ເພາະວ່າມື້ຄືນນີ້ຝົນຕົກ ເຮົາກໍເລີຍບໍ່ຮູ້ວ່າທາງມັນມາທາງໃດ ຫຼືວ່າເສັ້ນໃດເນາະ. ຖືວ່າເຮົາຊິຖິ້ມໄວ້ສອງຫຼັງນະ ດຽວນີ້ ສາຍສະລິງອັນໜຶ່ງເນາະ ແລ້ວກະກັບຫຼັກພານຮຽງອັນໜຶ່ງ ຖິ້ມໄວ້. ເພາະວ່າຖ້າວ່າມັນມາແມບອີກກໍມີນ້ຳໝົດນີ້. ຖືສຽມມານຳ ຊິລອງຂຸດໃສ່ລະຫວ່າງເຄືອນີ້ເລີຍ ແຕ່ວ່າມັນມີຫີນນະ ຈັກຊິຂຸດໄດ້ບໍ່ໄດ້ເນາະ. ດິນແຂງຂະໜາດ. ພໍດີຫົກຂີ້ດິນລົງນ້ຳເລີຍ ໃຫ້ມັນດັບກິ່ນມັນ. ຂຸດເລິກບໍ່ໄດ້ ມັນມີຂີ້ຫີນ. ນີ້ ເຮົາຈະໃສ່ບິນໆແດ່ຈັກໜ່ອຍເນາະ. ບໍ່ໄດ້ຫັນເຫິງແລ້ວ ມັນຫັນຍາກ. ໃສ່ກັບຕົ້ນໂຕນີ້ເລີຍ. ຊິເອົາໂຄງມາທາງນີ້ທຸກຄົນ. ວ່າສາຍສະລິງເຮົາກໍຍາວເຕີບ. ກໍຊິດຶງໄດ້ ແຂງຂະໜາດ. ຕົວນີ້ມັນເປັນທາງເກົ່າມັນ ໃສ່ໄວ້ ຫາວ່າມັນມາຫຼິ້ນອີກເນາະ. ຕົວນີ້ຕ້ອງຂຸດຝັງນະ ຕົວນີ້. ມັນບໍ່ຂຸດຝັງນີ້ ມັນກະອັນນີ້ ມັນເຫັນສາຍມັນ. ດິນກໍຂຸດບໍ່ໄດ້ທຸກຄົນເອີຍ. ສາຍມັນກໍຝັງເບິດ. ມັນຂຸດລົງບໍ່ໄດ້ ເອົາດິນຂູດເອົາ. ຕົວເທິງເຮົາກໍຊິເອົາໄມ້ຕອງມາປົກ. ຫຼືວ່າໃສ່ ຫຼັງແລກເປັນທີ່ຮຽບຮ້ອຍທຸກຄົນເອີຍ. ມີແຕ່ວ່າລໍລຸ້ນນຳກັນວ່າຫຼັງນີ້ມັນຊິຖືກຫຼືບໍ່ຖືກເນາະ ຫຼືວ່າບັກເຫວີມັນຊິເຂົ້າມາຫຼືບໍ່ເນາະ. ແຕ່ວ່າເຮົາມານີ້ກໍບໍ່ເຫັນຮອຍມັນດອກທຸກຄົນ ແຕ່ວ່າເຮົາໃສ່ຖິ້ມໄປຊື່ໆເນາະ ຫາວ່າມັນມາອີກກໍມີ. ເອົ້າ ມີແຕ່ວ່າລໍລຸ້ນໄປນຳກັນ ຈັກຊິໃສ່ແລ້ວບໍ່ແລ້ວເນາະ. ຍັງສອງຫຼັງ ຕອນນີ້ກໍສວຍເລີຍ ເວລາກະ 8-9 ໂມງບໍ່ຈັກ ເຂົ້າເຊົ້າຍັງບໍ່ທັນໄດ້ກິນເດ້. ແຕ່ວ່າເຮົາກໍຊິເລາະໄປເລື້ອຍໆນີ້ແຫຼະ ນີ້ແຫຼະ ເຮົາກໍຊິເລາະລົງໄປພັກລຸ່ມນີ້ເນາະ ເພາະວ່າຈ່າຍໂຕນີ້ຄືຈ່າຍຫົວເຫີບນະ. ແຕ່ວ່ານາຍພານກໍບໍ່ເຄີຍມາຈັກເທື່ອດອກ ຄັ້ງແລກແຫຼະມາເຂດນີ້ ຫຼືວ່າສາຍນີ້ເນາະ. ນີ້ທຸກຄົນ ຮອຍໝູລົງປະມານວານນີ້ນະ ນີ້ມັນລົງມາແຕ່ເທິງ. ນາຍພານກໍຊິຖິ້ມໄວ້ນີ້ຫຼັງໜຶ່ງນະ ເພາະວ່າກໍບໍ່ໄກປານໃດກັບທີ່ເຮົາໃສ່ຫຼັງແລກເນາະ ມັນລົງມາແຕ່ເທິງ. ເອົາ ຖືວ່າຫຼັງທີສອງເຮົາກໍໃສ່ເປັນທີ່ຮຽບຮ້ອຍທຸກຄົນ ແຕ່ວ່າເຮົາກໍບໍ່ໄດ້ຖ່າຍໃຫ້ທຸກຄົນເຫັນນະເນາະ ເພາະວ່າຫຼັງແລກເຮົາຖ່າຍແລ້ວ ຫຼັງສອງເຮົາບໍ່ໄດ້ຖ່າຍທຸກຄົນ. ມີແຕ່ວ່າເຮົາກໍຊິເລາະກັບເມືອຖຽງນານ້ອຍເຮົາຄືເກົ່າ ເພາະວ່າມື້ນີ້ເປັນມື້ກັບບ້ານເຮົາເດ້. ຄືວ່າໝູນີ້ມັນກະກຳລັງຂຶ້ນມານະເນາະ ເພາະວ່າຝົນຕົກແລ້ວ. ແຕ່ກ່ອນຫັ້ນມັນບໍ່ມີນ້ຳກິນ ມັນໄດ້ລົງໄປຢູ່ສາຍກະຕິນ ບ່ອນມັນມີນ້ຳເນາະ. ເພາະວ່າຝົນຕົກແລ້ວມັນກໍໄດ້ຂຶ້ນມາ ເລີ່ມເຫັນຮອຍຫຼາຍແລ້ວທຸກຄົນ ໝູນີ້. ມີແຕ່ວ່າພຸ້ນແຫຼະ ລໍລຸ້ນກັນຕໍ່ໄປທຸກຄົນ. ຍາມ ຫຼືວ່າຍາມໜໍ່ໄມ້ເນາະ ຍາມໜໍ່ໄມ້ ຍາມໝາກແຕ້ ຍາມໝາກບົກ. ແຕ່ວ່າຊ່ວງນີ້ກໍຫາກິນຍາກແຫຼະ ນອກຈາກຟຸກອີ່ຫຼີ ຄືພານໃຫຍ່ເພິ່ນໄປນັ່ງທາງມັນ. ປີນີ້ແປກອີ່ຫຼີທຸກຄົນ ເຫັດປວກບໍ່ອອກຢູ່ພູ. ປົກກະຕິຫັ້ນ ໂອ້ ເຮົາມາໜ້ານີ້ເຫັດປວກນີ້ຫຼາຍ ຄືປີທີ່ແລ້ວ ຈົນບໍ່ທົນໜຶ້ງບໍ່ທົນແກງກິນ ມີແຕ່ເຫັດປວກໄປໝົດເລີຍກໍດີ. ຕອນນີ້ເຮົາກໍມາຮອດຖຽງເລີຍ ພານໃຫຍ່ກັບພານຮຽງເພິ່ນກໍຍັງບໍ່ທັນມາຮອດ ເພິ່ນກໍຊິເລາະໃສ່ກັບຫຼັກພຸ້ນແຫຼະ. ສ່ວນນາຍພານກໍຖິ້ມໃສ່ບ່ອນດຽວກັນເດີ ສອງຫຼັງນະ ຈັກຊິຖືກບໍ່ຖືກເນາະ. ພຸ້ນແຫຼະ ຖ້າລຸ້ນນຳກັນປະມານ 4-5 ວັນເນາະ ເພາະວ່ານາຍພານກໍລົງເມືອນີ້ປະມານ 3 ວັນກໍຊິຂຶ້ນມາໃໝ່ນະ. ຖືວ່າຫາກິນງວດນີ້ກໍລຳບາກອີ່ຫຼີທຸກຄົນເນາະ ລຳບາກຍ້ອນຝົນ ຝົນຕົກເບິດຄືນສອດແຈ້ງມື້ຄືນນີ້ ວ່າຊິໄປໄຕ່ຕາກໍດີ. ມີແຕ່ວ່າລໍລຸ້ນກັນຖ້ຽວໜ້າ ມື້ນີ້ວ່າຊິຫ່າງມາຄັກໆ ວ່າຊິລ່າບັກເຫວີຄັກໆ ທຸກຄົນ. ກະມີບັນຫາກໍຄືຝົນນີ້ແຫຼະມາລັດເຮົາເນາະ. ເອົ້າ ຕອນນີ້ກໍທີມງານເຮົາມາຮອດຖຽງເປັນທີ່ຮຽບຮ້ອຍທຸກຄົນ ພານຮຽງແລ້ວກໍພານໃຫຍ່ມາແລ້ວນະ. ເອົ້າ ເປັນຈັ່ງໃດນາຍພານ? ອໍ ບໍ່ໝານນະ. ໝານຈັ່ງໃດໄປໃສ່ກັບດັກ. ບໍ່ພໍ້ຫຍັງ. ອໍ ໂອ້ຍ ພານເພິ່ງ ເພິ່ງກິນໝາກໄຟນີ້ ກິນໝາກໄຟກັບເຂົ້າ ບໍ່ມີຫຍັງ ກິນໝາກໄຟກັບເຂົ້າ. ໂອ້ ຕອນນີ້ເຮົາກະຊິເຮັດກັບເຂົ້າກັບນ້ຳກ່ອນທຸກຄົນ ຫຼັງຈາກທີມງານເຮົາມາຮອດແລ້ວເນາະ. ເຮົາບໍ່ມີຫຍັງກິນທຸກຄົນ ກະບໍ່ມຸມແລ່ນໂຕເກົ່າຫັ້ນແຫຼະເນາະ ແລ່ນໂຕດຽວຫັ້ນແຫຼະ ເກັບໄວ້ວ່າຊິເມືອຂາຍ ພໍຊື້ນ້ຳກະຈັບນະ. ຈຳເປັນຊິໄດ້ກິນຄືເກົ່າ ຄັນບໍ່ກິນກໍບໍ່ໄດ້ທຸກຄົນ. ທ້ອງເຮົານີ້ມັນຫິວແຮງແລ້ວຕອນນີ້. ນີ້ແລ່ນໂຕນີ້ ແລ່ນແມ່ໄຂ່ເຕັມທ້ອງເລີຍ. ເຮົາຊິເຮັດເມນູຫຍັງວະທີມງານເຮົາ? ເອົາແບບງ່າຍໆ ນີ້ພາ ເອົາແນວໃດ? ບໍ່ໄດ້ນະ ແກງ ໜຶ້ງເປື່ອຍໆ ໄປເດ້ ໜຶ້ງເປື່ອຍໆ ບໍ່? ເຄີຍຢູ່ບໍ່ໜຶ້ງແລ່ນ? ເຄີຍ. ໂອ້ ປັດໄປຕອນໄປຕອນ ແລ້ວກະໜຶ້ງ ແບບຄືຊິອົບ ແລ້ວກະໜຶ້ງ. ເອົ້າ ໂອເຄຊັ້ນ ໜຶ້ງກະໜຶ້ງ. ໄມ້ຕົວນັ້ນຕາຍບໍ່ ໄມ້ຕົວນັ້ນ? ໄດ້ ໄມ້ຍາວ. ນີ້ແຫຼະທຸກຄົນເອີຍ ຂາດພໍ່ໃຫຍ່ຈ່ອຍໄປນີ້ກະ ບັນຫາເຮົາກໍຄືຟືນໄຟນີ້ແຫຼະ ເພາະວ່າທີມງານເຮົານີ້ ແຕ່ລະຄົນນີ້ມີແຕ່ວ່າອອກໄປລ່າເບິດເນາະ ກັບມາກໍຟືນໄຟ ຫຼືວ່າກໍບໍ່ຄ່ອຍຢາກມີນະ ເວົ້າແລ້ວ. ຄັນພໍ່ໃຫຍ່ຈ່ອຍຢູ່ນີ້ ໂອ້ຍ ລາວຫາມາເຕັມທີ່ເລີຍຟືນ. ຈັກກໍດີ ເຮັດຖ້າທີມງານແຕ່ເຊົ້າພຸ້ນກໍດີ. ນີ້ນະພະ ອັນນີ້ຈັ່ງວ່າ ສະມາຂ້ອຍເຮັດກາລາດຢູ່. ໂອ້ຍ ມັນນະວ່າແບ່ງ ຖຽງກັນກິນໄຂ່ແຫຼະ ຄົນລະສອງ ຄົນລະສາມເນາະ. ມີສອງໄຂ່ແຫຼະມັນກໍໄດ້ ໄຂ່ຫຼັງບໍ່? ເອີ ນີ້ ເອົາ ໄປເບິ່ງນະຄັບ ພໍລະໄມ້ແລ້ວຖອນ ເອີ ຫ່າງໆ ມັນເນາະ. ເປັນຫ່ວງ ຕົ້ມໃສ່ໃບອັນນັ້ນບໍ່? ເຈັບປຸງຊິຕົ້ມໃຫ້ກິນ. ເຈົ້າຮູ້ບໍ່ ພໍ່ຈ່ອຍໄດ້ກິນຕັບຫວານແດ່. ໂອ້ ລາວມັກບໍ່? ຫ້ວຍ ກຳລັງຊິກິນວ່າຫັ້ນ. ໂອ້ ເຂົາວ່າ ຫ້ວຍ ກິນເປັນບໍ່? ເຂົາວ່າ ບໍ່ເຄີຍ ລາວວ່າ. ລາວກໍຢາກລອງຫັ້ນແຫຼະ. ກ່ອນລາວຊິກິນຫັ້ນ ເຈົ້າຂອງວ່າ ບໍ່ກິນບໍ່ຕັບຫວານ? ລາວກໍປາດເອົາໄດ໋ ເປັນພານເປັນພານດອກ. ໂອ້ ປະເພດຕັບຫວານລາວມັກ. ບໍ່ຊິຍົວະລາວກິນຕັບຫວານແຫຼະ. ບໍ່ໄດ້ຍົວະ ເວົ້າຫຍອກລາວ ລາວກໍຊິເຮັດອີ່ຫຼີບັດນີ້. ລາວວ່າລາວຄົນຈິງເວີຍ. ໃຄແຕ່ວ່າຫັ້ນຕິ ເຮົາກະຫ້າມທັນທີ. ຈ່ອຍລາວຄົນຈິງໃຈ ແລ້ວກໍໃຈຈິງ. ລາວຄົນຊື່ສັດບໍລິສຸດ ສັດຊື່. ບໍ່ຄືໂຕເນາະ ໂຕເດດຽມຫຼາຍ. ເອີ ລ້ຽງບັກເຟືອງໃນເຮົາ ເຈ້ຍຕົວແຕ່ສ່ຽວ. ເບິ່ງເຮັດເຝີກິນຄືນນີ້ຕິ ແລ້ວ ແລ້ວກິນຍ້ອນເມົາເຄນຜົນສຸດທ້າຍ. ເອີ ໂອ້ຍ ສາທຸ ແລ້ວໄດ້ກິນຍ້ອນບັກເຟືອງ ກໍແຕ່ບໍ່ກູເຮັດຈັ່ງໃດ. ບໍ່ໄດ້ກິນຍ້ອນເມົາເຄນເຮັດຈັ່ງໃດ? ເອີ ແນວອັນນັ້ນ ຕົ້ມນ້ຳກໍບໍ່ເອົາເຄນ ເອົາເຝີໃສ່ໝໍ້ກໍບໍ່ເອົາເຄນ. ເຝີລົງ ເອົາເຝີລົງໂລດ ລວກກັນແລ້ວກໍເອົາກະໄດ້ມຸ້ງຄຶບໄວ້ ແລ້ວກໍເຮົາຊິຕຳບັກພິກເອງບໍ່? ບໍ່ ລົງ. ນີ້ກໍຄືແລ່ນຕົວໜຶ່ງນະ ນີ້ເຮົາໄລ່ປະມານນີ້ແຫຼະ ຫຼາຍເຕີບເດ້ທຸກຄົນ. ນີ້ກໍຄືມື້ນີ້ເຮົາກໍຊິເຮັດເມນູ ຖືວ່າບໍ່ເຄີຍເຮັດຈັກເທື່ອນະ ແລ້ວກະນາຍພານກໍບໍ່ເຄີຍກິນຈັກເທື່ອ ແຕ່ວ່າຊິເຮັດໃຫ້ທີມງານກິນ ໜຶ້ງສົດນ້ຳທຸກຄົນ. ເອົາ ລໍລຸ້ນນຳກັນວ່າໜຶ້ງສົດນ້ຳມັນຊິເປັນແນວໃດເນາະ. ຊອຍຫອມໃສ່ເລີຍເດີນີ້ ຕຳຫອມໃສ່ກັນເລີຍ. ນີ້ປາແດກອັນ ປາແດກກວດໃນດັງຫັ້ນເດ້ ມີຢູ່. ແດກກວດບໍ່? ເຂົາຄິດວ່າມີຢູ່ນະໃນດັງ. ແມ່ ປາແດກກວດເຮົາມາໄວ້ສອງກວດພຸ້ນ. ຊັ້ນໄປເອົາຢູ່ອັນນັ້ນໄປ ຢູ່ຝຣັ່ງຫັ້ນ ເຮົາເອົາໄວ້ກວດໜຶ່ງຈົນເຕັມ. ໂອ້ ຊິມີເຄື່ອງບິນບໍ່ ບິນໄປຝຣັ່ງ? ໂອ້ຍ ເຮົາຢູ່ແນວນີ້ ເຮົາກໍໄດ້ໄປຝຣັ່ງຕະຫຼອດໄດ໋. ໄປງວດທີ່ແລ້ວກໍໄດ້ໄປຂຶ້ນໃນຝຣັ່ງ. ຂາດບໍ່ໄດ້ກໍຄືກະທຽມເນາະ. ເຄື່ອງປຸງເຮົາ ມີເຂົ້າພ້ອມເດ້ ເຂົ້າເຮົາໃສ່ໃຫ້ມັນສົມ ເຂົ້ານີ້. ມັນຊິສົມທັນຢູ່ບໍ່ ນາຍພານ ໃສ່ແລ້ວກັນເນາະ. ໂອ້ ເຮົາຄັ້ນສົມໂລດໄດ໋ເຂົ້ານີ້. ເອື້ອປາຄືກັນ ຢາກໃຫ້ມັນແຊບນີ້ ໃສ່ເຂົ້ານ້ຳໄປປີ້ງ ໂອ້ຍ ຫອມຂະໜາດ. ໂອ້ຍ ມັນເຮັດໃຫ້ນົວໃສ່ເຂົ້າເນາະ. ຄືນ້ຳຕົ້ມຂອງເຮົາ ໃສ່ໃບສີໄຄນຳ ເອົາມາໃສ່ອັນນັ້ນຫັ້ນ ນີ້ ໃບສີໄຄແລ້ວ ເອົາ ຄືໃບຜັກໜາມ ໃສ່ໂລດແຫຼະ ພໍ ພໍ ພໍບໍ່? ເອົາມາ ນີ້ ຫໍ່ເລີຍເນາະ. ມັນຕ້ອງໃຊ້ໝໍ້ແຮງດັນສູງເນາະ ພັນເທາະ. ແມ່ນ ນີ້ ໄປ ບັດນີ້ ນີ້ກໍຄືໜຶ້ງແລ່ນນະ ໜຶ້ງແລ່ນສົດນ້ຳ ນີ້ ໃບສີໄຄປົກຫຼັງມັນໄວ້ນະ ຂ້າງລ່າງນີ້ກໍເອົາໃບຜັກໜາມຮອງເນາະ ແລ້ວກໍຂ້າງເທິງນີ້ເອົາໃບສີໄຄປົກຫຼັງ ເອົາ ງຳໄວ້ກ່ອນ ລໍອີກປະມານຊົ່ວໂມງໜຶ່ງ ເບິ່ງກ່ອນ ອຸ້ຍ ອຸ້ຍ ໂອ້ຍ ເຮັດແນວນັ້ນນະ ມັນຊິບໍ່ໄດ້ກິນ. ໂອ້ ບ່ວງນະ ນີ້ ໃສ່ລະຄືເຫັນແຕ່ຫົວສີໄຄ ເອົາສີໄຄປົກເດ້ ເຫັນບໍ່ ມັນຫອມ ໂອ້ ເປັນຈັ່ງໃດ ກວດສອບດູ. ເປົາ ຍັງບໍ່ທັນໄດ້ທີ່ທຸກຄົນ ມີແຕ່ວ່າເຮົາກໍຊິລໍກ່ອນເນາະ ພຸ້ນແຫຼະ ກໍຄືນາຍພານວ່າປະມານຊົ່ວໂມງໜຶ່ງພຸ້ນແຫຼະ. ນີ້ ນີ້ ປາໂຕ ໂອ້ ເຕະດັງຫວຍໆເນາະ ຫອມອີ່ຫຼີເນາະ. ໂອ້ຍ ເຮັດຈັ່ງໃດສີໄຄມັນຫອມ ເບິ່ງ ຊິຊີມເບິ່ງເດີ ໂອ້ຍ ຊີມກ່ອນ ຊີມກ່ອນທຸກຄົນ ນີ້ ຊີມຕັບມັນໜ້ອຍເດ້ນີ້ ແຊບອີ່ຫຼີທຸກຄົນ ຄັ້ງແລກໃນຊີວິດກິນໜຶ້ງແລ່ນນະ. ເພາະວ່າໂຕນີ້ຊິອັນນັ້ນເດ້ ໃສ່ນ້ຳບໍ່? ຍັງເຫຼືອຫຼາຍປານໃດລະນ້ຳທີ່ສົດ. ໂອ້ໂຫ ໂອ້ໂຫ ມັນອີ່ຫຼີເນາະ. ໂອ້ຍ ເຈົ້າຂອງ ເຈົ້າຂອງ ນົວເບິດບໍ່? ຄັກອີ່ຫຼີເວີຍ ໂຕນີ້ ຫອມອີ່ຫຼີ. ເອົ້າ ໂຕນີ້ ໂຕນີ້ ໂຕນີ້ອີ່ຫຍັງເກາະ ນ້ຳໄຕ້ແລ່ນ ບໍ່ແມ່ນແລ່ນໃຕ້ນ້ຳ ນ້ຳໄຕ້ແລ່ນ. ນີ້ ໂຕນີ້ເປັນນ້ຳສົດ ເອົ້າ ອີ່ຫຍັງໂຕນີ້ ແລ່ນເທິງນ້ຳບໍ່ນີ້? ແລ່ນເທິງນ້ຳ ແລ່ນເທິງນ້ຳເດ້. ເອົານ້ຳໃສ່ທາງກາງເນາະ. ໂອເຄ ໂອ້ໂຫ ໜຶ້ງແລ່ນ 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 ບາດນີ້ ລອງສົດເບິ່ງກ່ອນນ້ຳ. ຄັກບໍ່? ງາມໆໆໆ ເບິດເທົ່ານັ້ນ. ສະມາເຮັດໜ້າຄືເຮັດຈໍຫຼອຍ. ມຸນມັນທຳໝໍ ແຊບຫຼືບໍ່ແຊບ? ແຊບ. ອີ່ຫຼີ ແຊບເນາະ ມຶງ ໃຊ່ແລ້ວ ພົດຢູ່ຫັ້ນນະ ມຶງ. ມາ ມາ ທຸກຄົນ ກິນເຂົ້າເຊົ້າ ຫຼືວ່າເຂົ້າທ່ຽງກໍແມ່ນ ນີ້ ໜຶ້ງແລ່ນ ຄັ້ງແລກໃນຊີວິດເດ້ ໜຶ້ງແລ່ນ ໜຶ້ງແລ່ນສົດນ້ຳ ນີ້ຄືນ້ຳທີ່ເຮົາສົດ ຖືວ່າຢາກອອກເຂັ້ມໆຈັກໜ່ອຍນະ ນ້ຳມັນ ແຕ່ວ່າກໍກິນໄດ້ເນາະ. ໂອ້ ຄັກວ່ະ ເບິ່ງ ຄັກນຳຫິວເຂົ້ານີ້ແລ້ວ. ຄັກ ພີ່ອ້າຍ ຫົວເຈົ້າຄືຫຼານແທ້ ຂຶ້ນມາແຕ່ກາງ ຄັກ ກິນພານເພິ່ນກິນ ແຊບ ແຊບ. ມັນໄປປູກບັກພິກເອົາບໍ່ວະ? ໂອ້ ເຮົາໄປ ນ້ຳຫອມ ມາ ມາ ມາທັບມາ ບໍ່ກິນເຂົ້າເພນບໍ່ເຮີ້ຍ? ທຳມະຊາດ ແຊບອີ່ຫຼີ. ລັກສະນະໜຶ່ງມັນຢາກເປັນຄືແບບກົບເນາະ ເລິກແຮງເນາະ ນ້ຳມັນເລິກແຮງອີ່ຫຼີ. ເພາະວ່ານີ້ວ່ານ້ຳມັນຍ້ອຍແມ່ນແຫຼະ ມັນຈັ່ງນົວ ຈົນນ້ຳຂັງນີ້ຫວາ. ໂອ້ ເກືອຢູ່ໃສໂລດແຫຼະ. ເຮົາເຮັດເພື່ອນົວໄວ້ ເພື່ອມັນຍ້ອຍ. ແມ່ນ. ເອົາມີເອົາ. ລູກມັນນີ້ເຂົາບໍ່ໄດ້ໃຫ້ຖິ້ມນະ ບໍ່ ເກັບໄວ້ຫຼາຍໆ ໄດ້ແລ່ນແຕ່ລະໂຕໄດ້ຫຼາຍ. ສະສົມໄວ້ບໍ່? ສະສົມໄວ້ແລ້ວມັນ ລອງນາຫ້ວຍ ແລ່ນຍັງກິນ ແລ້ວມາຕຳແຫຼກໆ ເຮັດຢາລູກກອນບາດນີ້. ໂອ້ ເຮົາບໍ່ຈັກເລີຍ ຍັງເລີຍ ຫັ້ນນະ ສູດມັນເນາະ. ພວກອາຍຸຫຼາຍ ຫົວງອກໆ ຄືເຈົ້ານີ້ກິນນີ້ແອວດີຂະໜາດ. ໂອ້ ນັ້ນບໍ່? ມາ ໄປລອງເຮັດເບິ່ງນະ. ໂຕຢາກໄດ້ລູກຜູ້ຍິງແມ່ນໂຕໄດ້ໂລດ. ແມ່ນ. ຖ້າຊັ້ນກໍເອົາໄວ້ເຮົາເດີ ຊິກະດູກ. ໂອ້ຍ ເອົາ ໄປເກັບໄວ້ເຮົາຊະ ກະດູກອະ. ບໍ່ໄດ້ ເຮົາຊິໄປເອົາເຮືອນໂຕ ນີ້ບໍ່ ໂອ້ຍ 3 ໂລເອງຕິ ມາແລ້ວເວີຍ. ມາກໍໄດ້ ກູຊິເອົາຢູ່. ແຕ່ມີເຄັດລັບໃດ໋. ແນວໃດ? ບໍ່ໄດ້ ຍັງຫົວມັນຍັງບໍ່ທັນຕີເນາະ. ແຕ່ລະເຊົ້າກໍຕ້ອງຫາລໍກິນຍັງບໍ່ຄືຄູ່ມື້. ກໍຍອມຕົວະ ຍອມໂລດ. ຫາລໍກິນຄືແລ່ນນັ້ນແຫຼະ. ຢ່າຊິມາແຕ່ກິນແມງບົງກືແລ້ວ ກິນແມງໄມ້ເຮົາຍັງກິນບໍ່ໄດ້. ຫຼືວ່າລົງງົມກິນຫອຍແຕ່ລະມື້. ມັນແຫຼະ ແລ່ນມັນກິນແມງບົງກືເດ້. ຂີ້ກະເດືອນບໍ່ ເປັນຫຍັງຊະ. ຄັບ ຊີແມັກຕົວຫຼາຍເນາະ. ຕົວຂຽວໆ. ເຫັນບໍ່ ເຫັນບໍ່ ບ່າວສັນຍາສົດຕົ້ມປາຄໍກັງ. ຂ້ອຍໃສ່ປະໄວ້ຂ້ອຍເດີ ໃສ່ປະໄວ້ຂ້ອຍເດີ. ໂອ້ຍ ເພິ່ນບັດໃດກໍເຊື່ອເອົາແຕ່ໃສ່ ເພື່ອເອົາແຕ່ໃສ່ ບັດໃສ່ ບັດນັ້ນຕິ ບັດເສຍຫຍ້າຂີ້ດິນບັດນີ້. ມາເບິ່ງ ມີແຕ່ໄສ້ເດືອນ. ໂອ້ ໝໍນີ້ຫາງເຮົາເດີ ເອົາໃຫ້ມີແຕ່ຫາງ. ຮູ້ຈັກເຫີໝໍນີ້ ຈັກຂົ້ວ. ເອົາ ເກືອບດຽວກັນ. ໂອ້ ເບິ່ງໃນການຄືຂຶ້ນເຕະລົງ. ມັກຕີນບໍ່ ມັນ ເອົາມັກຕີນມັນ. ໂອ້ ເຂົ້າມັນຫຼາຍເກືອບເບິດເນາະ ແຕ່ຂອງເຮົານີ້ຫິວແຮງເຕີບ. ແຕ່ວ່າໄດ້ມັນບ່າຍ 2 ຄັນກ້ອຍຫາກິນບໍ່ໄດ້ເບິດເດ້ ໂຕໃຫຍ່. ແມ່ນ ບໍ່ເບິດ ອັນນີ້ ມາຫາຂົ້ວເອົາອີກ ເປັນຫຍັງເຮົາ ເດືອດອອກເນາະ. ຂົ້ວຄາເມືອເອີຍ ຂົ້ວແລ້ວຊິເມືອມື້ນີ້ເນາະ. ເມືອນີ້ໄດ້ຂີ່ລົດຂົ້ວກໍບໍ່ໄດ້ອີກ. ໄດ້ ບໍ່ໄດ້ຂົ້ວດອກ ຂີ່ລົດ ຂະໜາດເຂົາຂີ່ລົດມານຳທາງຍັງໄດ້. ຖ້າມັນລົກນະ ກິນເຂົ້າແລ້ວກ່ອນການ ຈັກໜ້ອຍຊິເອົາໃຫ້ກິນຈົນອີ່ມດອກ. ເອົາເຮີ້ຍ ເອົາ. ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເຮົາກະຫາກະກຽມເກັບເຄື່ອງເກັບຂອງ ເຮົາກະກັບບ້ານນະມື້ນີ້ເນາະ. ລົດເຮົາກະໂຊມແຮງອີ່ຫຼີວ່າ ຈັກຊິຮອດບ້ານຮອດເມືອງໄດ້ບໍ່ ລົດນີ້ກະດີ. ຂະໜາດບ່ອນບໍ່ມັນນີ້ກະຍັງເອົາເຊືອກຜູກເອົາ ເພາະວ່າກ່ຽວຢູ່ເທິງພູມັນບໍ່ມີ. ມີແຕ່ວ່າເຮົາກໍຊິໄດ້ເດີນທາງຕໍ່ເນາະ ກໍຄືຈຸດໝາຍປາຍທາງເຮົາກັບບ້ານເພິ່ນສູງພຸ້ນແຫຼະທຸກຄົນເນາະ. ເອົາ ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍ ນາຍພານກໍຊິປິດໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍມຸກຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ. ພໍ້ກັນເພິ່ນສູງທຸກຄົນ. ບາຍບາຍ.